ຖ້າວ່າຍາມໜາວນີ້ຊິຕ້ອງໄດ້ເປີດແອຮ້ອນ ຍາມຮ້ອນເດືອນ 5 ເດືອນ 6 ໄປຮອດເດືອນ 9 ອາກາດຮ້ອນກໍຈະຄ່ອຍໄດ້ເປີດແອເຢັນ. ຢູ່ໃນລົດຈະເປັນສອງລະບົບ ໄຟຂຽວແລ້ວພີ່ນ້ອງ ໄປກ່ອນ ຈອດໄຟຂຽວຢູ່ນີ້. ແຕ່ມື້ເຊົ້ານີ້ກໍລົດຢາກຫຼາຍແດ່ ເພາະວ່າລົດເຂົາເຈົ້າກໍໄປລາໄປການ ໄປສົ່ງລູກສົ່ງເຕົ້າໄປໂຮງຮຽນ. ຕາເວັນກຳລັງຂຶ້ນ ຕາເວັນສ່ອງມາບໆ ສາຍຕາຢູ່. ນີ້ເປັນທາງລົດໄຟຂ້າມທາງຕົວນີ້ ສອງເບື້ອງນີ້ກໍເປັນໂຮງງານ ຈັກໂຮງງານເຕັມເບິດທັງສອງເບື້ອງຫົນທາງ. ໄລຍະເຮືອນໄປຫາໂຮງຮຽນຫຼານນີ້ກໍໃຊ້ເວລາຂີ່ລົດຢູ່ປະມານ 13 ນາທີນີ້ ຄັນແມ່ນລົດບໍ່ຕິດໄຟແດງ ປະມານ 13 ນາທີ ຄັນຕິດໄຟແດງຢູ່ກໍປະມານ 15 16 ນາທີ. ສົ່ງໂຮງຮຽນຫຼານສອງຄົນ ສອງໂຮງຮຽນ ຫຼານຜູ້ໜຶ່ງຢູ່ຫ້ອງ ມ.8 ຫຼານຜູ້ໜຶ່ງຢູ່ຫ້ອງ 9 ມ.10 ປີໜ້າກໍຊິໄດ້ສົ່ງຢູ່ບ່ອນດຽວກັນ ເພາະວ່າປີໜ້າຫຼານຢູ່ ມ.8 ກໍຂຶ້ນມາ ມ.9. ຕອນນີ້ກໍມາຮອດເຄິ່ງທາງແລ້ວ ທາງມາບ້ານ ເປັນທາງໄຮເວ ຈອດໄຟແດງໄຮເວ ໄປແວ່ຕະຫຼາດນິດໜຶ່ງພີ່ນ້ອງ ໄປແວ່ມາເຢີໜ້ອຍໜຶ່ງ. ຕາເວັນ ແສງຕາເວັນ ຈອດໄຟແດງ ຕາເວັນພໍດີທັງໃສ່ໜ້າລົດ. ພີ່ນ້ອງເບິ່ງຍາວໆເລີຍພີ່ນ້ອງ. ອັນນີ້ກໍລ້ຽວໄປໄຮເວ ແລ້ວກໍຊິໄປຣີເທີນຄືນ ແລ້ວກໍເຂົ້າໄປທາງມາເຢີ ແວ່ມາເຢີແປັບໜຶ່ງ ແວ່ຊື້ເຄື່ອງຕະຫຼາດມາເຢີໜ້ອຍໜຶ່ງ ແລ້ວຄ່ອຍຊິເມືອເຮືອນ. ຂຽວແລ້ວພີ່ນ້ອງ ໄຟຂຽວແລ້ວ ໄປກັນເລີຍ. ອັນນີ້ເປັນທາງໄຮເວພີ່ນ້ອງ ໄຮເວນີ້ເຮົາຈະແລ່ນຢູ່ປະມານ ເຂົາໃຫ້ແລ່ນນີ້ລິມິດຢູ່ນີ້ 55 ເພາະວ່າມັນໃນຕົວເມືອງ ໄຮເວຕົວເມືອງ. ຄັນໄຮເວຢູ່ປ່ຽວໆ ເຂົາກໍໃຫ້ແລ່ນ 60 70 ອັນນີ້ໃຫ້ແລ່ນ 55. ທາງໄຮເວ ຂໍທາງແລ່ນເຂົ້າເລນ. າເບິ່ງຊ່ອງພໍ່ຕຸ້ຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ຖືກເລກລາງວັນທີ 1 ເດີ ລ່ຳລວຍເບິດສູ່ຜູ້ສູ່ຄົນເດີ. ບາຍບາຍ ໂຊກດີ.